ເຮົາຍ່າງລົງກໍໂຕໃຫຍ່ເລີຍ ເກືອບບໍ່ໄດ້ຫວ່າງຢານີ້. ກິນແລ້ວ ກິນແລ້ວ. ໂອ້ ໂອ້ ສົບແລ້ວພີ່ນ້ອງເອີຍ. ໂອ້ ລົມພັດແຮງຂະໜາດພີ່ນ້ອງເອີຍ. ແມ່ນແຕ່ເຮົາ ທາໃສ່ລຽບຮ້ອຍ ແມ່ນແຕ່ເຮົາຈະປີ້ງເລີຍ. ກາບສະບາຍດີ ແລະກະສະຫວັດດີ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະໄປຕຶກເບັດເນາະ. ໂອເຄ ແມ່ນແຕ່ທຸກຄົນສາມາດຕິດຕາມວິທີການຕຶກເບັດຂອງເຮົາໃນວັນນີ້. ເຮົາຍ່າງໄປຕອນນີ້ກະໃກ້ຮອດຫ້ວຍແລ້ວ. ເຮົາຍ່າງລົງກະຮອດຫ້ວຍແລ້ວນີ້. ເຮົາຈະເລີ່ມໃສ່ແຕ່ນີ້ແຫຼະ ເຮົາເລີ່ມຊິດເບັດ. ແມ່ນແຕ່ເຮົາຊິຂ້າມໄປເບື້ອງພຸ້ນ ແລ້ວກະຫາເຫຍື່ອ. ເຫຍື່ອນີ້ແມ່ນເຮົາເອົາຕັກແຕນມາໃສ່. ເຮົາຫາຕັກແຕນນີ້ເຮົາກະໄດ້ແລ້ວ ແມ່ນແຕ່ເຮົາຈະໃສ່ເບັດແລ້ວໄປຕຶກເລີຍ. ເຮົາຈະລອງໄປໃສ່ຢູ່ລຸ່ມຫັ້ນກ່ອນ. ໂອ້ຍ ບໍ່ມີ ລອງຢູ່ລຸ່ມອີກ. ບໍ່ວ່າໃສ່ເບັດນີ້ກໍບໍ່ໄດ້ພໍໂຕຊ້ຳ. ຢູ່ນີ້ນີ້ມັນຊວບກິນຫວ່າງຢາ ແຕ່ວ່າເວລາເຮົາດຶງນີ້ມັນຫຼຸດ. ຄືຊິແມ່ນເບັດຫັ້ນມັນນ້ອຍໂພດ. ປາກັງໂຕໃຫຍ່ເລີຍ. ດຽວນີ້ມັນບໍ່ຂຶ້ນແລ້ວ ມັນບໍ່ຊວບກິນ. ໂອ້ ອາດຈະບໍ່ໄດ້ປາແລ້ວນີ້ ແຮງລົມພັດອີກ. ເຮົາໃສ່ເບັດຫວ່າງຢານີ້ມັນຫຼຸດນີ້ ແມ່ນແຕ່ເຮົາຊິສັບ ເອົາມີດສັບເລີຍ. ເອົ້າ ແມ່ນແຕ່ເຮົາຊິບໍ່ຖ່າຍ ເຮົາຈັບເລີຍ. ໂຕໃຫຍ່ເລີຍ ເກືອບບໍ່ໄດ້ຫວ່າງຢານີ້. ໂອ້ ມັນຫຼຸດ ສົງໄສເບັດມັນນ້ອຍໂພດ. ເຮົາໄດ້ໂຕໜຶ່ງແລ້ວພີ່ນ້ອງເອີຍ. ກະທົງນີ້ເຮົາບໍ່ໄດ້ຖື ແຕ່ເຮົາຊິເອົາໄມ້ນີ້ສອດໃສ່. ທົງຫັ້ນມີຢູ່ ແຕ່ວ່າທົງແມ່ນແຕ່ເຮົາໃສ່ເຂົ້າ ເອົາໄວ້ແນວນີ້ກໍໄດ້ ເພາະວ່າປາສ່ວນຫຼາຍແຖວບ້ານເຮົານີ້ ເຂົາຈະເອົາໄມ້ສຽບໃສ່ແນວນີ້ ເຂົາສອດທາງຟັນຟືມ. ເອົ້າ ແມ່ນແຕ່ເຮົາຊິໄປຕໍ່ອີກ. ເຮົາຈະລອງຕຶກໃສ່ຫັ້ນ ບ່ອນນັ້ນແຫຼະ ບ່ອນນີ້ນີ້ເໝາະຢູ່. ໂອ້ ແຕ່ນີ້ຂຶ້ນເທິງນີ້ບໍ່ມີບ່ອນຊິຕຶກເບັດອີກ ຍາກ. ເຮົາຕຶກເບັດກະໄກເຕີບແຫຼະ ແຕ່ວ່າປານີ້ເຮົາໄດ້ແຕ່ໂຕໜຶ່ງ ໂຕເຮົາຈັບຫວ່າງຢານີ້ແຫຼະ ໂຕເຮົາໃສ່ເບັດນີ້ຍັງບໍ່ທັນຖືກ. ໂຕນັ້ນກະມັນຖືກເບັດຄືກັນ ແຕ່ວ່າເຮົາດຶງອອກນີ້ມັນຫຼຸດ ເຮົາກໍເລີຍໄປຈັບ. ແມ່ນແຕ່ເຮົາຊິຍ່າງຂຶ້ນເທິງເລີຍ ຮອດບ່ອນມີຫ້ວຍນີ້ ເຮົາຈະເຮັດກິນເລີຍ ຫ້ວຍນ້ອຍ. ຕາມຫ້ວຍນີ້ກະລົມພັດແຮງຂະໜາດ ຢູ່ບ້ານນີ້ແຮງແລ້ວ ລົມພັດເບິດຄືນເລີຍມື້ຄືນນີ້. ແຕ່ວ່າມື້ນີ້ນີ້ແຄ່ແນ່ແດດອອກ ລົມພັດນີ້ບໍ່ຢຸດ. ມັນສວບແລ້ວພີ່ນ້ອງເອີຍ. ໂອ້ ນີ້ ໂອ້ ເຮົາໄດ້ສອງໂຕແລ້ວພີ່ນ້ອງເອີຍ ມີແຕ່ເຮົາຊິແກະ. ໂຕນີ້ນີ້ບໍ່ໃຫຍ່ປານໃດ. ເຮົາໄດ້ສອງໂຕແລ້ວ ນີ້ ມີແຕ່ເຮົາຊິໄປຕໍ່ອີກ. ນີ້ ບ່ອນນີ້ນີ້ໄມ້ລົ້ມເລີຍ ລົມພັດແຮງຂະໜາດ. ໂອ້ ຄືຊິແມ່ນພາຍຸເຂົ້າ ເປັນຕາຢ້ານອີ່ຫຼີ. ໄດ້ອີກແລ້ວທຸກຄົນ ນີ້ ໂຕນີ້ກໍບໍ່ໃຫຍ່ປານໃດ ມີແຕ່ໂຕທຳອິດຫັ້ນແຫຼະໃຫຍ່ ມີແຕ່ເຮົາຊິແກະເລີຍ. ໄດ້ສາມໂຕແລ້ວພີ່ນ້ອງເອີຍ. ເຮົາລອງໃສ່ຢູ່ນີ້ອີກ. ມັນບໍ່ກິນພີ່ນ້ອງເອີຍ ແລ້ວວ່າບໍ່ມີບໍ່ບ່ອນນີ້ ມັນຕ້ອງຊິຍ້າຍໄປພຸ້ນອີກ. ກິນແລ້ວ ກິນແລ້ວ. ໂອ້ ໂອ້ ພີ່ນ້ອງເອີຍ ໂຕທີສີ່ແລ້ວ ໂຕນີ້ກະໄຄແນ່ຢູ່ ມີແຕ່ເຮົາຊິແກະ. ໂຕທີຫ້າ ພີ່ນ້ອງເອີຍ ນີ້. ໂຕນີ້ນີ້ນ້ອຍ ໂຕທີຫ້າເລີຍ ມີແຕ່ເຮົາຊິແກະເລີຍ. ເຮົາໄດ້ຫ້າໂຕແລ້ວ ມີແຕ່ເຮົາຊິໄປຕໍ່ອີກ. ຕອນນີ້ກະໃກ້ຮອດບ່ອນທີ່ເຮົາຈະເຮັດກິນ. ສົບແລ້ວພີ່ນ້ອງເອີຍ. ໂອ້ ນີ້ ໂອ້ ມີແຕ່ເຮົາຊິແກະເລີຍ. ມັນຍັງບໍ່ທັນຕາຍ. ເຮົາໄດ້ຫົກໂຕແລ້ວ ຖືວ່າມີຂອງກິນແລ້ວ ແຕ່ເຮົາຈະໄປຕໍ່ອີກ. ໂຕໃຫຍ່ເລີຍພີ່ນ້ອງເອີຍ. ນີ້ ໂຕນີ້ນີ້ໃຫຍ່ອີກ. ໂອ້ ໂຕໃຫຍ່ເລີຍ ມີແຕ່ເຮົາຊິແກະ. ເຮົາຊິຕຶກຢູ່ໜອງນີ້ແຫຼະ ນີ້ ຢູ່ນີ້ນີ້ມີຢູ່ ຫັ້ນມັນໜີແລ້ວ ແຕ່ວ່າເຮົາຈະບໍ່ໄດ້ຖ່າຍຕອນເຮົາຕຶກ. ໂອ້ ລົມພັດແຮງຂະໜາດພີ່ນ້ອງເອີຍ. ຊິເຮັດກິນໄດ້ຢູ່ບໍ່? ຢູ່ໜອງຫັ້ນກະ ເຮົາໃສ່ເບັດນີ້ກະບໍ່ໄດ້ ມັນເຫັນ ມັນບໍ່ສວບກິນ. ແຕ່ເຮົາຊິເມືອເຮັດກິນຢູ່ເທິງ ບ່ອນໃດບໍ່ມີຕົ້ນໄມ້ໃຫຍ່. ດຽວນີ້ນີ້ພາຍຸເຂົ້າ ລົມພັດແຮງຂະໜາດ. ລົມພັດແຮງຂະໜາດພີ່ນ້ອງເອີຍ. ມີແຕ່ເຮົາຊິເມືອ ເຮົາຈະບໍ່ກ້າໄປແລ້ວແນວນີ້. ເບິ່ງຢູ່ເທິງ ມີແຕ່ເຮົາຊິຍ່າງເມືອເລີຍ ເມືອເຮັດກິນຢູ່ລຸ່ມ ບໍ່ໄດ້ຫາແລ້ວແນວນີ້. ນີ້ ຜົນງານເຮົາໄດ້ກະໄດ້ແຕ່ແປດໂຕ. ໂອ້ ມີແຕ່ເຮົາຊິຍ່າງເມືອເລີຍ. ໂອ້ ເຮົາກັບອັນນີ້ກະຍາກ ເຮົາຊິກັບໄປເຮັດກິນຢູ່ລຸ່ມ. ເຮັດກິນແລ້ວຈຶ່ງຄ່ອຍເມືອ. ຕອນນີ້ກໍເວລາ 11 ໂມງປາຍແລ້ວ. ບ່ອນນີ້ແຫຼະ ນີ້ ບ່ອນນີ້ແຫຼະເຮົາຊິເຮັດກິນ. ອັນນີ້ກໍຄືທາງເຂົ້າເມືອເລີຍ. ແຖວນີ້ນີ້ມີກົກຕາວ ເຮົາຊິເຮັດກິນຢູ່ນີ້ເລີຍ. ແຕ່ເຮົາຊິກຽມຫາຟືນໄຟມາດັງເລີຍຢູ່ນີ້. ຕະປູນີ້. ເຮົາລົງໄປໃສ່ເບັດວາງຢານີ້ ເຮົາໄດ້ຕະປູອີກໂຕໜຶ່ງ. ມີແຕ່ເຮົາຈະເຮັດກິນເລີຍຢູ່ນີ້. ກະປູນີ້ແມ່ນເຮົາຊິເອົາເມືອບໍ່ກິນ. ເຮົາຈະເຮັດກິນນີ້ແມ່ນເຮົາຈະປີ້ງເອົາ ເພາະວ່າດຽວນີ້ກະ 11 ໂມງປາຍແລ້ວນີ້. ເຮົາລາມແຖວນີ້ກະບໍ່ມີກະບັງ. ມີແຕ່ເຮົາຊິດັງໄຟເລີຍ. ເຮົາດັງໄຟນີ້ແມ່ນເຮົາຈະດັງບ່ອນເຂົາດັງແລ້ວນີ້ ນີ້ ບ່ອນນີ້ແຫຼະ. ລົມພັດແຮງຂະໜາດ. ຂອງກິນນີ້ແມ່ນເຮົາຈະປີ້ງເອົາ ເຮົາປີ້ງເອົາໂຕໜຶ່ງ ຫຼືວ່າສອງໂຕ ເພາະວ່າແຖວນີ້ກະບັງກະບໍ່ມີ ຊິຕັດກະບັງຍາກຄືກັນ. ແຮງລົມພັດອີກ. ເຂົ້າກັບແຈ່ວນີ້ແມ່ນເຮົາຈະໄວ້ຢູ່ນີ້ແຫຼະ. ໄວ້ຢູ່ນີ້. ເຮົາຊິເອົາປາໂຕນີ້ມາຍັດໃສ່ກະທົງໂຕນີ້ຈັກໜ້ອຍ. ເຮົາຖອກລຽບຮ້ອຍ ແປດໂຕ. ເຮົາຊິເລືອກເອົາໂຕໃຫຍ່ນີ້ແຫຼະ ໂຕດຽວນີ້ເຮົາຊິປີ້ງກິນນີ້. ເອົາໂຕນີ້ແຫຼະ. ສ່ວນເຈັດໂຕນີ້ແມ່ນເຮົາເອົາເມືອ ເອົາເມືອບ້ານ. ແລ້ວມີກະປູອີກໂຕໜຶ່ງຢູ່ນີ້ ເອົາເມືອເບິດໂຕນີ້. ເຮົາຊິເຊາະເກັດອອກ ແລ້ວກະປີ້ງໂຕນີ້. ລຽບຮ້ອຍ ປາທີ່ເຮົາຈະເຮັດກິນນີ້ ໂຕດຽວນີ້ແຫຼະເຮົາກິນ. ເຮົາປະຢັດແດ່ ເພາະວ່າຢູ່ບ້ານກະບໍ່ມີຂອງກິນ. ຖ້າວ່າເຮົາໄປຫາກິນແນວນີ້ ເຮັດກິນຫຼາຍກະບໍ່ມີໂຕເຮົາຊິເອົາເມືອບ້ານອີກ. ເປັນຕົ້ນຄົນທາງບ້ານ ໂຕເຮົາຊິເອົາເມືອບ້ານນີ້ແມ່ນເຮົາປະໃນກະທົງນີ້ແຫຼະ ນີ້ ເຮົາແຊ່ໄວ້ເລີຍ ຢ້ານມັນຕາຍ. ເວລາເຮົາເອົາເມືອຈຶ່ງບໍ່ເນົ່າ. ຖ້າວ່າມັນຕາຍກ່ອນນີ້ມັນເນົ່າ. ມີແຕ່ເຮົາຊິເມືອປີ້ງໂຕນີ້ ສ່ວນໂຕນີ້ແມ່ນເຮົາແຊ່ໄວ້ໃນນີ້ເລີຍ. ບັດຊິເມືອຈັກໜ້ອຍຈຶ່ງມາເອົາ. ເຮົາເອົາແຈ່ວນີ້ມາທາໃສ່ ເພື່ອໃຫ້ມັນຫອມ. ໃນແຈ່ວນີ້ເຮົາໃສ່ກະທຽມ, ຂ່າ, ຂ ຂີງ ເຮົາຕຳໄວ້. ເຮົາທາໃສ່ລຽບຮ້ອຍ ແລ້ວແຕ່ເຮົາຈະປີ້ງເລີຍ. ປີ້ງຂອງເຮົາກະໃກ້ສຸກແລ້ວ ສີສັນກະຄັກຢູ່ ຫອມເລີຍ ຫອມອຸ້ຍປຸ້ຍເດ້ພີ່ນ້ອງເອີຍ. ປາກັງກັບປາຄໍ່ນີ້ເນື້ອຄືກັນ ເຮົາປີ້ງກິນກະແຊບຄືກັນ ບໍ່ວ່າຈະເປັນອົບ ຕົ້ມກະຄັກຄືກັນ ປາປະເພດນີ້ ເນື້ອມັນບໍ່ມີກະດູກ ມີແຕ່ກະດູກກ້າງມັນ. ເວລາເຮົາກິນນີ້ສະບາຍ. ປີ້ງອັນນີ້ແມ່ນເຮົາຈະປີ້ງໄວ້ຢູ່ນີ້ ເຮົາຊິອອກໄປຫາເກັບຜັກກູດມາຈ້ຳໃສ່ແຈ່ວນະ. ຫ້ວຍໂຕນີ້ນີ້ ຜັກກູດນີ້ມີຢູ່ ຖ້າເຮົາດຸເກັບ. ເຮົາໄດ້ແຕ່ສ່ຳນີ້ ເຮົາຈະໄປລ້າງກ່ອນ ແລ້ວຈຶ່ງເອົາໄປຈ້ຳ. ໂອ້ ປານີ້ມັນບໍ່ຕາຍເດີພີ່ນ້ອງເອີຍ ມັນທົນຕໍ່ຄວາມຮ້ອນ. ບາງຢ່າງນີ້ເຮົາເອົາໄມ້ສອດໃສ່ທາງຟັນຟືນ ມັນຍັງບໍ່ຕາຍ. ປີ້ງຂອງເຮົາກະສຸກລຽບຮ້ອຍ ມີແຕ່ເຮົາຈະປົງເລີຍ ແລ້ວກະຈັດບ່ອນກິນເຂົ້າ. ນີ້ ສຳລັບອາຫານທ່ຽງວັນນີ້ກະເບິດແຕ່ສ່ຳນີ້ແຫຼະ ກິນປະຢັດເນາະ ເພາະວ່າຂອງກິນນີ້ ຖ້າເຮົາເຮັດຫຼາຍນີ້ ຢູ່ບ້ານກະບໍ່ມີ ເຮົາອຶດ. ແນວອື່ນນີ້ໄຄແນ່ຢູ່ ແຕ່ວ່າຊີ້ນນີ້ແຫຼະ ປະເພດຊີ້ນປານີ້ແຫຼະຫາຍາກ ຈຳເປັນຕ້ອງໄດ້ປະຢັດ. ພັນເອົາ. ຕອນນີ້ເຮົາກິນເຂົ້າກະສຳເລັດລຽບຮ້ອຍ ມີແຕ່ເຮົາຈະໄປກຽມເຄື່ອງເມືອບ້ານເລີຍ. ແຕ່ລົມພັດຕະຫຼອດ. ດີແຖວນີ້ຫັ້ນບໍ່ມີກົກໄມ້ໃຫຍ່ ຖ້າວ່າມີກົກໄມ້ໃຫຍ່ນີ້ເຮົາບໍ່ກ້າຢູ່ ລົມພັດແຮງ. ເຮົາຈະໄປເອົາປາ ປາທີ່ເຮົາແຊ່ໄວ້. ນີ້ແຫຼະຜົນງານສຳລັບເຮົາຫາໃສ່ເບັດໃນວັນນີ້. ມີແຕ່ເຮົາຊິຍ່າງເມືອເລີຍ. ເຮົາກຽມເຄື່ອງລຽບຮ້ອຍ ມີແຕ່ເຮົາຊິຍ່າງເມືອເລີຍ.